ກັບສະບາຍດີ ແລະ ສະຫວັດດີຈ້າພີ່ນ້ອງເນາະ, ມື້ນີ້ມາພົບກັບນ້ອງຈອຍສາວລາວເນາະ. ດຽວມື້ນີ້ຕື່ນສວຍແດ່ຈັກໜ້ອຍເນາະທຸກຄົນ, ຕື່ນສວຍ ຊິມາແຕ່ງກິນຄືເກົ່າ. ມື້ນີ້ນະ ໄປຮ້ານ ໄປຊື້ແນວກິນຢູ່ໃນຮ້ານນີ້ກະຊິໄດ້ເປັນໝູ, ອັນນີ້ເປັນແໜມບໍ ເພິ່ນວ່າແໜມ. ດຽວມື້ນີ້ຊິເອົາມາຂົ້ວທຸກຄົນ, ມັນຈະເປັນແບບວ່າ ມັນຈະມີລົດຊາດນົວສົມເນາະ. ດຽວເຮົາຊິມາຂົ້ວໃສ່ຜັກກິນ ກັບໄດ້ໄຂ່. ລົງມາບ້ານເຮົານະ ມັນຈະຫ່າງໄກຈາກຕົວເມືອງເດ້ທຸກຄົນ, ແບບ ຄັນແບບເຮົາຊິເຂົ້າໄປຊື້ຊີ້ນໝູ ຊື້ຊີ້ນໄກ່ ມັນກະຊິໄກເນາະ, ມັນຊິບໍ່ທັນກິນ, ກໍເລີຍວ່າ ເອີ ໄປໃນຮ້ານຄ້າໃນໝູ່ບ້ານນີ້ສາກ່ອນເນາະ, ເພາະວ່າໃນບ້ານນີ້ກໍມີຮ້ານຄ້າເອື້ອຍເພິ່ນຜູ້ດຽວເນາະ. ມີຫຍັງກະຊື້ມາກິນກ່ອນ. ນີ້ແຫຼະຢູ່ບ້ານເຮົາທຸກຄົນ, ຄັນແບບວ່າບໍ່ໄດ້ໄປຫາກົບຫາຂຽດກະກິນໄກ່ ກິນໝູ ກິນໄຂ່ໄປເນາະ. ໂອ້ ບ້ານເຮົາກໍເລີ່ມໜາວ ເລີ່ມໜາວແລ້ວທຸກຄົນ, ເລີ່ມມີລົມເນາະ. ມາບ້ານເຮົານະດີຢ່າງໜຶ່ງໄດ໋ທຸກຄົນ, ເຮົາໄດ້ເຮັດກັບເຂົ້າກິນເອງເນາະ. ແຕ່ວ່າຖ້າວ່າຢູ່ໃນເມືອງນະ ສ່ວນມາກນະຈະຊື້ເນາະ, ໜຶ່ງເລີຍຊື້ນີ້ມັນກະເປືອງຄ່າໃຊ້ຈ່າຍແລ້ວແມ່ນບໍ່ທຸກຄົນ? ແຕ່ວ່າມາຢູ່ບ້ານເຮົາ ເຮົາໄດ້ແຕ່ງຢູ່ແຕ່ງກິນເອງ, ແຕ່ກໍມີຂໍ້ດີເນາະ, ເຮົາແຕ່ງຢູ່ແຕ່ງກິນເອງກໍຄືວ່າ ມັນຈະໄດ້ກິນອາຫານທີ່ວ່າເຮົາມັກເນາະ, ເພາະວ່າເຮົາແຕ່ງເອງເດ້ທຸກຄົນ. ມັກລົດຊາດໃດກໍຄືເຮັດເອົາເລີຍ. ແຕ່ຖ້າວ່າໜູຈອຍຕອນທີ່ວ່າຢູ່ໃນເມືອງເນາະ ຮູ້ສຶກວ່າກິນພໍແລ້ວທຸກຄົນ, ອາຫານກະຮູ້ສຶກວ່າບໍ່ຄ່ອຍແຊບປານໃດ. ຖ້າວ່າເປັນຊ່ວງເຊົ້າທີ່ເຮົາເລັ່ງລີບເນາະ ເຮົາກິນແລ້ວຟ້າວເຮັດງານຫັ້ນນະ. ໄປທຸກຄົນ ເວົ້າຫຼາຍແລ້ວ ດຽວຊິອັນນີ້ກ່ອນ, ດຽວຊິໄປລ້າງຜັກມາຂົ້ວໃສ່ແໜມກ່ອນເນາະ. ເບິ່ງທຸກຄົນ ຜັກນີ້ກະງາມໆ ໄປເກັບຢູ່ເຮືອນຍ່າເນາະ, ເພິ່ນປູກເອງ. ປູກເອງນີ້ນະ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ຫຍັງເລີຍທຸກຄົນ, ໃສ່ແຕ່ຂີ້ເປັດຂີ້ໄກ່ ເພາະວ່າເພິ່ນລ້ຽງເດ້ ລ້ຽງເປັດລ້ຽງໄກ່ເນາະ ລ້ຽງໝູ. ທຸກຄົນສັງເກດບໍ່ວ່າ ຖ້າວ່າເຮົາຊື້ຜັກນຳຕະຫຼາດເນາະ ຖ້າມາແຊ່ຕູ້ເຢັນນະ 2-3 ມື້ ມັນກໍຈະແບບວ່າ ມັນ ເອີ້ນວ່າແນວໃດ ມັນເປື່ອຍຫັ້ນນະ. ແຕ່ວ່າອັນນີ້ນະ ເກັບມາໄດ້ປະມານ 3-4 ມື້ແລ້ວ ແຊ່ຕູ້ເຢັນໄວ້ກໍຍັງແບບ ກ້ານຍັງແຂງຄືເກົ່າ ບໍ່ຄືຜັກເຮົາຊື້ນຳຕະຫຼາດ. ລວກກິນກະແຊບທຸກຄົນ, ລວກກິນກັບປົ່ນກົບເນາະ ກ້ານມັນຈະຫວານໆ. ອີກບໍ່ກີ່ມື້ກໍຊິເບິດປີແລ້ວພີ່ນ້ອງເນາະ. ປີໃໝ່ຜູ້ໃດແດ່ເນາະ ໄດ້ຢຸດງານ ໄດ້ກັບບ້ານຢູ່ບໍ່? ອຸ້ຍ ມັກກິນຜັກເດ້ທຸກຄົນ ກໍເລີຍແບບຊິໃສ່ຊິຫຼາຍໆນີ້. ໂອ້ຍ ສະອອນ ມີແຕ່ຍອດງາມໆ. ດຽວມື້ໜ້າຖ້າໄດ້ໄປເກັບອີກ. ອຸ້ຍ ທຸກຄົນ ຖ່ານກໍໄດ້ ຮູ້ສຶກວ່າກ້າໆ ຖ່ານກ້າກໍຄືແບບມັນຕິດໄວ້ຫັ້ນນະທຸກຄົນ. ຫຼາຍໆ ເພີ່ມວິຕາມິນທຸກຄົນ. ທີ່ຈິງນະ ຕອນເຊົ້າກໍມີ ຢູ່ບ້ານເຮົາກໍມີຕະຫຼາດນ້ອຍແລ່ນຢູ່ດອກທຸກຄົນ, ແຕ່ວ່າໜູຈອຍຕື່ນບໍ່ທັນເນາະ. ເພິ່ນແລ່ນຕັ້ງແຕ່ 6 ໂມງປາຍ 7 ໂມງ. ເພາະວ່າໃນຕະຫຼາດນ້ອຍເພິ່ນກໍຊິຂາຍແນວຢູ່ແນວກິນເນາະ ມາເລາະຂາຍນຳບ້ານ. ພໍແລ້ວທຸກຄົນ ອັນນີ້ໄວ້ຕົ້ມໃສ່ໝີ່ກິນ. ໂອ້ ໂອ້ ສອງສາມມື້ກ່ອນນະ ອາກາດໜາວໆ ທຸກຄົນ ແຕ່ວ່າມາມື້ນີ້ຮູ້ສຶກວ່າອາກາດບໍ່ໜາວຫຼາຍເນາະ. ດຽວໄປລ້າງຜັກກ່ອນທຸກຄົນ. ແມ່ຈ້ອຍນີ້ມັກຊິຫັ້ນຜັກກ່ອນ ແລ້ວຈຶ່ງມາລ້າງທຸກຄົນ ຮູ້ສຶກວ່າມັນຊິແບບ ມັນຊິສະອາດກວ່າເນາະ ຫັ້ນເປັນຊິ້ນກ່ອນ. ມື້ເຊົ້ານີ້ສາວລິນເພິ່ນກໍຂີ່ລົດຂຶ້ນມາຊື້ແນວກິນທຸກຄົນ ແຕ່ວ່າເພິ່ນບໍ່ໄດ້ມາກິນເຂົ້າເຊົ້ານຳເນາະ. ເພາະວ່າເພິ່ນຍາກງົວຍາກແບ້. ລ້າງອີກຈັກນ້ຳໜຶ່ງ. ປະທຸກຄົນ. ມີຜູ້ໃດເຄີຍກິນຢູ່ບໍ່ພີ່ນ້ອງ ຜັດແໜມ? ດຽວເຮົາຊິມີແຕ່ຕຳກະທຽມໃສ່ທຸກຄົນ ເພາະວ່າຕອນເຊົ້າບໍ່ຢາກກິນເຜັດຫຼາຍເນາະ. ໃສ່ນ້ຳມັນໜ້ອຍໜຶ່ງ. ໂອ້ຍ ສຽງກໍເລີ່ມບໍ່ມີແລ້ວທຸກຄົນ. ຜູ້ໃດບໍ່ຢາກຂົ້ວກໍເອົາໄປປີ້ງກໍໄດ້ພີ່ນ້ອງ. ແປັບໜຶ່ງທຸກຄົນ. ແກະແໜມຊະກ່ອນ. ໂອ້ ພິເສດໃສ່ໄຂ່ທຸກຄົນ. ປາດເອົາດີກວ່າພີ່ນ້ອງ ຮູ້ສຶກວ່າແໜມມັນຢາກຫຍາບໜ້ອຍໜຶ່ງ. ແໜມອັນນີ້ເພິ່ນໜ້າຊິເອົາໄປປີ້ງເລີຍທຸກຄົນ ແຊບ. ແໜມສົ້ມ ເພິ່ນວ່າແໜມມັນຈະອອກສົ້ມໆເນາະ. ເລີ່ມມີກິ່ນຫອມທຸກຄົນ. ບໍ່ຕ້ອງປຸງຫຍັງຫຼາຍເດີທຸກຄົນ ເພາະວ່າແໜມເພິ່ນຊິມີຄວາມ ມັນຈະມີລົດຊາດຢູ່ແລ້ວເນາະ. ຂາດບໍ່ໄດ້ນັ້ນກໍຄືນ້ຳຕານຈ້າ. ໃສ່ເບິດເລີຍທຸກຄົນ ເພາະວ່າມັກກິນຜັກ. ແໜມອັນນີ້ມັນຕ້ອງ ເວລາເຮົາຜັດນີ້ມັນຕ້ອງແບບອອກຫວານໆໜ້ອຍໜຶ່ງທຸກຄົນ ມັນຈຶ່ງແຊບ. ຜົງນົວນຳເດີທຸກຄົນ ຜົງຊູລົດ ຜົງວິເສດ. ເຈົ້າຊິວ່າເຮັດກິນແຊບປານໃດກໍຢ່າທຸກຄົນ ຖ້າຂາດແປ້ງນົວໄປນີ້ແມ່ນອັນບໍ່ແຊບເລີຍ. ທີ່ຈິງເມນູນີ້ກະໜູຈອຍເຄີຍເຮັດກິນແລ້ວເນາະເທື່ອໜຶ່ງ ກໍຮູ້ສຶກວ່າກະແຊບດີ ກໍເລີຍເອົາມາເຮັດອີກ. ປົກກະຕິອັນໜູຈອຍຈະເຄີຍກິນແຕ່ແບບເພິ່ນຈະເອົາໄປຂົ້ວ ຂົ້ວບໍ່ ຫາກບໍ່ໄດ້ໃສ່ຜັກ ບໍ່ໄດ້ໃສ່ໄຂ່ແນວນີ້ເນາະ ແໜມ. ຫຼືວ່າຝັ່ງໄທເພິ່ນມີບໍ່ພີ່ນ້ອງ ເຮັດແນວນີ້? ໜູຈອຍກໍບໍ່ເຄີຍກິນຢູ່ໃສເນາະ ມີແຕ່ວ່າເຮັດເອງ. ດຽວໃຫ້ຜັກສຸກກ່ອນເດີທຸກຄົນ ຈັກໜ່ອຍເນາະ. ປ້າ ທຸກຄົນ ໃຫ້ພີ່ໆ FC ເນາະ ຕັ້ງຊື່ເມນູນີ້ໃຫ້ໜູຈອຍແດ່ ວ່າຊື່ເມນູຫຍັງ. ແຕ່ວ່າໜູຈອຍກໍຊິເຮັດຄ້າຍໆ ຄືຜັດຊີ້ນໝູອີ່ຫຍັງທົ່ວໄປເນາະ ແຕ່ວ່າຈະໃສ່ຜັກໃສ່ໄຂ່. ອຸ້ຍໆ ຕັ້ງຊື່ໃຫ້ແດ່ພີ່ນ້ອງ. ໄປເຮັດກັບເຂົ້າມາກະເປັນເມນູນີ້ແຫຼະ ທີ່ແບບເຮັດແບບຢາກກິນຫຍັງແລ້ວກໍໃສ່ລົງໄປ ແຕ່ວ່າບໍ່ຮູ້ຊື່ເມນູ. ປ້າ ທຸກຄົນ ຕອນນີ້ນະ ກິ່ນຫອມແຮງ. ຊີມກ່ອນເດີພີ່ນ້ອງ. ເຮົາຂົ້ວແໜມແບບນີ້ນະ ບໍ່ຕ້ອງຖ້າໃສ່ສົ້ມໝາກເລັ່ນເດີທຸກຄົນ ເພາະວ່າແໜມເພິ່ນຈະມີຄວາມສົ້ມຢູ່ແລ້ວເນາະ. ສະນັ້ນແລ້ວເຮົາບໍ່ຕ້ອງໃສ່ຈ້າ. ຜູ້ໃດຢາກໃສ່ໝາກພິກກໍສາມາດຕື່ມລົງໄປໄດ້ທຸກຄົນ. ເພາະວ່າໜູຈະ ຂໍໂທດຫຼາຍໆເນາະ ເພາະວ່າໜູຈອຍບໍ່ໄດ້ໃສ່ໝາກພິກທຸກຄົນ. ກຳລັງຊິເວົ້າວ່າໜູຈອຍບໍ່ໄດ້ໃສ່ໝາກພິກ. ເບິ່ງກ່ອນເດີພີ່ນ້ອງ. ແປັບໜຶ່ງທຸກຄົນ. ແຂນນ້ອຍໆເນາະ ມັນຈັບບໍ່ໄຫວ ເລີຍອັນນີ້ເອົາຊະ. ນີ້ ປ້າ ພີ່ນ້ອງ ນ້ຳອໍເຈາະ ນ້ຳອໍເຈາະ ເພາະວ່າເຮົາບໍ່ໄດ້ກິນກັບເຂົ້າເຈົ້າເນາະ ເລີຍວ່າໃສ່ນ້ຳບໍ່ຫຼາຍ. ດຽວອັນນີ້ຈົ່ງໄວ້ພີ່ນ້ອງ ຈັກໜ່ອຍສາວລິນເພິ່ນຂຶ້ນມາ ເພິ່ນຊິຫິວເຂົ້າ ໄວ້ໃຫ້ສາວລິນຊີມ. ແຕ່ວ່າເຮັດກິນແບບບໍ່ໄດ້ກິນຫຼາຍຄົນເນາະ ແຕ່ວ່າມື້ນີ້ນີ້ເຮັດກິນຫຼາຍຄົນ ເປັນເມນູທີ່ບໍ່ເຄີຍເຮັດຢູ່ໃສມາກ່ອນ. ແຈ່ວນີ້ກໍນ້ຳປາແດກ ແລ້ວກະແປ້ງນົວງ່າຍໆ. ດຽວຊິຊອກໝາກນາວມາບີບໃສ່ກ່ອນທຸກຄົນ. ເອົານ້ຳມາໃສ່ໜ້ອຍໜຶ່ງທຸກຄົນ. ສູດເຮັດແຈ່ວໜູຈອຍບໍ່ໄດ້ຍາກເດ້ທຸກຄົນ ປະມານນີ້ເລີຍ. ໄປພີ່ນ້ອງ ແລ້ວແລ້ວບັດນີ້ ໄປກິນເຂົ້າເຊົ້າກັນເລີຍ. ໄປ ເອົາເນາະທຸກຄົນ ດຽວສຳລັບຄລິບນີ້ໜູຈອຍກໍຊິໄດ້ຂໍ